ຍັງບໍ່ພົບເຈັດຊີວິດຕິດໃນຖ້ຳ, ໜ່ວຍກູ້ໄພພູເບ້ຍເຂົ້າສົມທົບແລ້ວ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ພາລະກິດກອບກູ້ຊີວິດປະຊາຊົນເຈັດຄົນໃນຖ້ຳ ຍັງດຳເນີນຢ່າງຂຸ້ນຂ້ຽວ. ລ່າສຸດ, ໜ່ວຍກູ້ໄພຈາກບໍລິສັດພູເບ້ຍມາສົມທົບ, ບໍລິສັດລາວໂທລະຄົມເພີ່ມເສົາສັນຍານໃຫ້, ພ້ອມທັງໄດ້ຮັບການຊີ້ນຳຢ່າງໃກ້ຊິດຈາກທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງໄຊສົມບູນ ແລະ ທຸກພາກສ່ວນທີ່ກ່ຽວຂ້ອງ. ແຜນການປະຕິບັດງານໃນວັນທີ 26 ພຶດສະພາ 2026 ເວລາ 9 ໂມງ, ໂດຍມີການປະຊຸມວາງແຜນ ພາຍໃຕ້ການຊີ້ນຳຂອງທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງໄຊສົມບູນ ແລະ ທຸກພາກສ່ວນກ່ຽວຂ້ອງ, ສາມາດສະຫຼຸບແຜນປະຕິບັດວຽກຄື ຄວບຄຸມສ່ວນໜ້າຖ້ຳ, ກັນພາກສ່ວນທີ່ບໍ່ກ່ຽວຂ້ອງອອກຈາກບ່ອນປະຕິບັດການ. ໜຶ່ງ, ທີມຄົ້ນຫາ ມອບໃຫ້ສະມາຄົມສະຫວ່າງເມດຕາທຳ, ສະມາຄົມສາຍທານ ແລະ ຜູ້ຊ່ຽວຊານຈາກຟິນແລນ ແລະ ຄູເບັນຈາກປະເທດໄທ, ພ້ອມດ້ວຍປະຊາຊົນຜູ້ເຄີຍເຂົ້າອອກຕະຫຼອດຮ່ວມ. ສອງ, ທີມຕອບໂຕ້ເຫດສຸກເສີນສ່ວນໜ້າ, ເວລາເກີດເຫດສຸກເສີນ, ຖ້າມີເຫດສຸກເສີນຈະໄດ້ແກ້ໄຂທັນ. ສາມ, ຈັດທີມລະບົບເຊືອກ ແລະ ໂຫນໂຕລົງຖ້ຳ, ພ້ອມດ້ວຍມອບວຽກໃຫ້ໜ່ວຍກູ້ໄພນະຄອນຫຼວງ ແລະ ໜ່ວຍງານນາກນ້ອຍ ຂຶ້ນຄົ້ນຫາປ່ອງອາກາດຈາກດ້ານເທິງ. ສີ່, ຈັດກຽມທີມເຄື່ອນຍ້າຍພາຍຫຼັງພົບເຈັດຄົນ. ຫ້າ, ປັບພື້ນທີ່ ແລະ ເປີດເສັ້ນທາງທີ່ເປັນອຸປະສັກ. ຫົກ, ຈັດກຽມທີມແພດຈາກໂຮງໝໍແຂວງ. ເຈັດ, ທີມສື່ສານປະສານງານ. ແປດ, ທີມຂົນສົ່ງ, ລຳລຽງສະບຽງອາຫານ. ເກົ້າ, ທີມສະໜັບສະໜູນການເຄື່ອນຍ້າຍ. 10, ເພີ່ມຈາກແຜນ, ໄດ້ຈັດຊື້ທໍ່ຈຳນວນ 300 ແມັດ ທີ່ຈະນຳສົ່ງອາກາດເຂົ້າໄປຍັງໃນຖ້ຳເພີ່ມຕື່ມ. ເຊິ່ງພວກເຮົາແມ່ນຈະສືບຕໍ່ດຳເນີນ ແລະ ຄົ້ນຫາ ທັງສ່ວນລຸ່ມ ແລະ ສ່ວນໃນ, ສ່ວນໜ້າສືບຕໍ່ໃຫ້ປະຕິບັດໜ້າວຽກໃຫ້ໄດ້ເຕັມທີ່. ສ່ວນຄວາມຄືບໜ້າທາງທີມຄົ້ນຫາແມ່ນໄດ້ເຂົ້າຈາກຈຸດເດີມ, ແຕ່ພົບອຸປະສັກແມ່ນມີດິນຕັນຮູ, ເຮັດໃຫ້ທີມຕ້ອງໄດ້ອອກມາວາງແຜນໃໝ່ ແລະ ຈະດຳເນີນການຕາມແຜນການໃນມື້ນີ້ ເວລາ 10 ໂມງ 30 ນາທີ. ສ່ວນຄວາມຄືບໜ້າສ່ວນໜ້າງານ, ໜຶ່ງ, ບຸກເບີກທາງເຂົ້າ, ເປີດໜ້າທາງເຂົ້າໃໝ່ໄດ້ 1.5 ກິໂລແມັດ. ສອງ, ທີມແພດ, ທີມຕອບໂຕ້ສຸກເສີນສ່ວນໜ້າ ແມ່ນສະມາຄົມປະສານສົມທົບທາງໂຮງໝໍແຂວງເມືອງ ປະຈຳການຢູ່ໜ້າສະໜາມແລ້ວ, ພ້ອມກັບທີມກູ້ໄພຈາກບໍລິສັດພູເບ້ຍມາຍນິງ. ສາມ, ສະມາຄົມຈະໄດ້ສົ່ງທີມໂຫນໂຕຂອງບໍລິສັດພູເບ້ຍມາຍນິງ. ສີ່, ກະກຽມຄວາມພ້ອມທຸກດ້ານ, ກວດໜ້າວຽກແຕ່ລະວຽກໃຫ້ມີຄວາມພ້ອມໃນການລຳລຽງສະບຽງອາຫານ, ນ້ຳດື່ມ ແລະ ເຄື່ອງໃຊ້ສອຍຕ່າງໆ. ຫົກ, ການນຳພັກລັດຍັງໄດ້ເປັນຫ່ວງເປັນໃຍດ້ານສຸຂະອະນາໄມ, ໄດ້ສ້າງຫ້ອງນ້ຳສະໜາມຈຳນວນສອງຫ້ອງ. ເຈັດ, ໄດ້ປະສານງານໄປຍັງບໍລິສັດລາວໂທລະຄົມ ເພື່ອນຳສາຍສົ່ງສັນຍານພ້ອມເສົາມາຕິດຕັ້ງ ໃນການປະຕິບັດໜ້າທີ່ໃຫ້ວ່ອງໄວ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.